ລາວ-ຍີ່ປຸ່ນສານຕໍ່ມິດຕະພາບ ຜ່ານການມອບຮັບໂຄງການກໍ່ສ້າງໂຮງຮຽນປະຖົມສົມບູນບ້ານພະໂພ. ພິທີມອບຮັບໂຄງການກໍ່ສ້າງໂຮງຮຽນປະຖົມສົມບູນບ້ານພະໂພ ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດຂຶ້ນຢ່າງສົມກຽດໃນວັນທີ 30 ມັງກອນ ປີ 2026 ທີ່ຜ່ານມານີ້ ຢູ່ທີ່ໂຮງຮຽນປະຖົມສົມບູນດັ່ງກ່າວ ພາຍໃຕ້ທຶນຊ່ວຍເຫຼືອດ້ານຄວາມປອດໄພຂັ້ນມະນຸດພື້ນຖານ ຈາກສະຖານທູດຍີ່ປຸ່ນປະຈຳ ສປປ ລາວ. ພິທີໄດ້ໃຫ້ກຽດເປັນປະທານໂດຍ ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ໂດຍມີທ່ານ ໂຄອິຊິມິ ຊືຕູໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳ ສປປ ລາວ ພ້ອມດ້ວຍທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ກິ່ງແກ້ວ ນາວະພົມ ປະທານຄະນະກຳມະການປົກຄອງເມືອງ, ບັນດາພາກສ່ວນທີ່ກ່ຽວຂ້ອງ, ອົງການປົກຄອງບ້ານ, ພໍ່ແມ່ປະຊາຊົນ, ຄູອາຈານ ແລະ ນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ລາຍງານຜົນການດຳເນີນງານກໍ່ສ້າງໂຄງການ ໃຫ້ຊາບເຖິງຄວາມຄືບໜ້າ ແລະ ຜົນສຳເລັດຂອງການກໍ່ສ້າງ. ຈາກນັ້ນ, ທ່ານ ໂຄອິຊິມິ ຊືໂຕໂມະ ເອກອັກຄະລັດຖະທູດຍີ່ປຸ່ນປະຈຳ ສປປ ລາວ ກໍໄດ້ກ່າວມີຄຳເຫັນ ແລະ ປະກາດມອບໂຄງການກໍ່ສ້າງໂຮງຮຽນປະຖົມສົມບູນດັ່ງກ່າວໃຫ້ແກ່ຝ່າຍລາວຢ່າງເປັນທາງການ. ໃນໂອກາດດຽວກັນນີ້, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ກໍໄດ້ກ່າວຄຳຂອບໃຈ ແລະ ກ່າວຮັບເອົາໂຄງການຢ່າງເປັນທາງການ, ພ້ອມທັງມອບໃບຍ້ອງຍໍໃຫ້ແກ່ທ່ານ ໂຄອິຊິມິ ຊືຕູໂມະ ໃນໂອກາດທີ່ໄດ້ໃຫ້ທຶນຊ່ວຍເຫຼືອມູນຄ່າ 70,522 ໂດລາສະຫະລັດ ເພື່ອພັດທະນາດ້ານການສຶກສາ, ພ້ອມທັງມອບໃບຍ້ອງຍໍໃຫ້ແກ່ອົງການປົກຄອງບ້ານພະໂພ ແລະ ບຸກຄົນທີ່ມີສ່ວນຮ່ວມ. ຫຼັງຈາກນັ້ນ, ຄະນະນຳທັງສອງຝ່າຍກໍໄດ້ພາກັນຢ້ຽມຢາມຊົມອາຄານຮຽນຫຼັງໃໝ່ ທີ່ໄດ້ຮັບການກໍ່ສ້າງສຳເລັດ ແລະ ນຳໃຊ້ປະໂຫຍດໃນການຮຽນການສອນຢ່າງເປັນທາງການ. ສະໜັບສະໜູນໂດຍບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນ, ບໍລິການເຊົ່າສິນເຊື່ອຄົບວົງຈອນ, ຮັບຈ້ຳທະບຽນລົດໃຫຍ່, ສະໜອງທຶນໃຫ້ຜູ້ປະກອບການທຸລະກິດ, ອັດຕາດອກເບ້ຍເລີ່ມຕົ້ນພຽງ 1.99% ຫາ 3%, ເອກະສານງ່າຍ, ອະນຸມັດໄວ, ໄດ້ເງິນຈິງ, ທະບຽນຊື່ບຸກຄົນທີສາມກໍກູ້ໄດ້, ບໍ່ຕ້ອງໂອນ, ລົດຕິດດາວ ຫຼື ໄຟແນນກໍກູ້ໄດ້. ພິເສດແນະນຳລູກຄ້າຮັບຄ່າຕອບແທນສູງສຸດເຖິງ 3.5% ຂອງດອກເບ້ຍ. ມີສາຂາທົ່ວປະເທດ, ສາຂາປາກເຊ, ບ້ານແກ້ວສຳພັນ, ນະຄອນປາກເຊ, ແຂວງຈຳປາສັກ. ການເງິນມີບັນຫາ, ປຶກສາໄດ້ຟຣີ 020 9832 8398.